ພິທີຈັດປາຖະກະຖາຫວນຄືນມູນເຊື້ອວັນຄ້າຍວັນເກີດທ່ານ ສີສົມພອນ ລໍວັນໄຊ ອະດີດກຳມະການກົມການເມືອງສູນກາງພັກ, ອະດີດຮອງປະທານສະພາປະຊາຊົນສູງສຸດ ຄົບຮອບ 110 ປີ 7 ກໍລະກົດ 1916 ຫາ 7 ກໍລະກົດ 2026 ໄດ້ຈັດຂຶ້ນໃນຕອນບ່າຍຂອງວັນທີ 6 ກໍລະກົດ 2026 ຢູ່ສະໂມສອນໃຫຍ່ຂອງແຂວງ, ໃຫ້ກຽດຂຶ້ນປາຖະກະຖາໂດຍທ່ານ ບົວສອນ ບຸບຜາວັນ ອະດີດກຳມະການກົມການເມືອງສູນກາງພັກ, ອະດີດນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ມີບັນດາພະນັກງານຜູ້ຊົງຄຸນວຸດທິ, ພະນັກງານຫຼັກແຫຼ່ງ, ນາຍ ແລະ ພົນທະຫານ, ນາຍ ແລະ ພົນຕຳຫຼວດ, ສະມາຊິກພັກ ແລະ ລັດຖະກອນເຂົ້າຮ່ວມ. ທ່ານໄດ້ຍົກໃຫ້ເຫັນຊີວິດ ແລະ ພາລະກິດປະຕິວັດອັນອົງອາດກ້າຫານ, ປະຫວັດຄວາມເປັນມາ, ຊີວິດ ແລະ ການເຄື່ອນໄຫວປະຕິວັດອັນອຸດົມສົມບູນຂອງທ່ານ ສີສົມພອນ ລໍວັນໄຊ, ເຊິ່ງເພິ່ນເປັນໜຶ່ງໃນບັນດານັກຮົບປະຕິວັດລຸ້ນທຳອິດ, ເປັນຜູ້ນຳທີ່ມີຄວາມຈົງຮັກພັກດີ, ສະຫຼາດສ່ອງໃສ ແລະ ເປັນແບບຢ່າງອັນຜຸດຜ່ອງຂອງພັກ ແລະ ຊາດລາວເຮົາ. ທ່ານ ສີສົມພອນ ລໍວັນໄຊ ໄດ້ອຸທິດໝົດຊີວິດ, ສະຕິປັນຍາ ແລະ ເຫື່ອແຮງເຂົ້າໃນພາລະກິດຕໍ່ສູ້ກູ້ຊາດເພື່ອເອກະລາດແຫ່ງຊາດ, ສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ພາລະກິດປົກປັກຮັກສາ, ສ້າງສາພັດທະນາປະເທດຊາດ. ທ່ານໄດ້ດຳລົງຕຳແໜ່ງທີ່ສຳຄັນຫຼາຍຕຳແໜ່ງໃນກົມການເມືອງສູນກາງພັກ ແລະ ສະພາປະຊາຊົນສູງສຸດ, ເຊິ່ງໄດ້ສ້າງຄຸນງາມຄວາມດີ ແລະ ຜົນງານອັນໃຫຍ່ຫຼວງໄວ້ໃຫ້ແກ່ຄົນຮຸ່ນຫຼັງ. ຈຸດປະສົງຂອງການຈັດປາຖະກະຖາໃນຄັ້ງນີ້ ແມ່ນເພື່ອເຮັດໃຫ້ສະມາຊິກພັກ, ພະນັກງານລັດຖະກອນທຸກທົ່ວໜ້າ ໄດ້ຮັບຮູ້ເຂົ້າໃຈເລິກເຊິ່ງ ແລະ ຫວນຄືນເຖິງຄຸນງາມຄວາມດີ, ຄຸນສົມບັດສິນທຳປະຕິວັດ, ຄວາມເສຍສະຫຼະອັນສູງສົ່ງ ແລະ ແບບແຜນວິທີເຮັດວຽກຂອງເພິ່ນ. ໂອກາດດັ່ງກ່າວນີ້, ທ່ານ ບົວສອນ ບຸບຜາວັນ ໄດ້ເນັ້ນໜັກໃຫ້ຜູ້ທີ່ເຂົ້າຮ່ວມທັງໝົດ ຈົ່ງພ້ອມກັນຮຽນຮູ້ເອົາເປັນແບບຢ່າງອັນດີງາມ, ເສີມຂະຫຍາຍມູນເຊື້ອຮັກຊາດ, ຍົກສູງຄວາມຮັບຜິດຊອບຕໍ່ໜ້າທີ່ການເມືອງ, ເພີ່ມທະວີຄວາມສາມັກຄີເປັນເອກະພາບພາຍໃນໃຫ້ໜັກແໜ້ນ ແລະ ຕັ້ງໜ້າປະກອບສ່ວນເຂົ້າໃນການພັດທະນາອົງກອນ ກໍຄືປະເທດຊາດ ໃຫ້ຮຸ່ງເຮືອງສີວິໄລ ຕາມເສັ້ນທາງທີ່ພັກ ແລະ ຜູ້ນຳຮຸ່ນກ່ອນໄດ້ຖາກຖາງໄວ້.